ຮີດເຂົານັ້ນ. ເອົ້າ ພໍ່ໃຫຍ່ ສະບາຍດີເດີພໍ່ໃຫຍ່ເດີ. ສະບາຍດີ ບໍ່ແຫຼະ ເຂົ້າກ້ອງຕາມຫຼັງໄດ້ບັດນີ້. ສົມມຸດວ່າ ມີແນວມາມອບໃຫ້ເພິ່ນມື້ນີ້ ແມ່ຜູກລູກຂ້ານັ້ນ ມີແນວມາມອບ ພີ່ນ້ອງເອີຍ ມອບລ່ວງໜ້າ. ໂອ້ ຕົວປີສັງເດ້ ບາດນີ້ເບິ່ງ ເບິ່ງ ຊິສະໄພພໍ່ໃຫຍ່ກ່ອນ. ວັນພຸດມັນເປັນມື້ຜູກແຂນເພິ່ນຫັ້ນນະ ໂອ້ ມາມື້ນີ້ ເດີພໍ່ໃຫຍ່ເດີ ສະໄພເດີພໍ່ໃຫຍ່ເດີ ນີ້ ສະບາຍດີ. ພໍ່ໃຫຍ່ພີ່ນ້ອງເອີຍ. ໂອ້ ຊັ້ນແຫຼະເດີ ອັນນີ້ມາຊ່ອຍຄ້ຳຊ່ອຍຄູນ ເດີພໍ່ໃຫຍ່ເດີ. ມາຊ່ອຍຄ້ຳຊ່ອຍຄູນໄດ້ນະ. ໃຫ້ຜົວດຽວເມຍດຽວແລ້ວບາດນີ້ນະ. ຜົວດຽວເມຍດຽວແລ້ວພໍ່ໃຫຍ່ ຊ່ອຍເພິ່ນແກັດໜຶ່ງບາດນີ້ຮະ ພີ່ນ້ອງເອີຍ. ມີແຮງເດີ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ມີ. ໂອ້ຍ ສາທຸ ພໍ່ໃຫຍ່ ສາທຸ. ໂຊກຢ່າມານານ ໝານຢ່າຊ້າເດີ ເຈົ້າກໍດີ. ໂອ້ ສາທຸ ສາທຸ. ຜູ້ມາຊ່ວຍ ຊ່ວຍຄືເຈົ້າຊ່ວຍຂ້ອຍນີ້ ເນາະພໍ່ໃຫຍ່ເນາະ. ຈັ່ງຊີ້ ໄປນຳກັນຕະຫຼອດກັບພໍ່ໃຫຍ່ ຕ້ອງໄດ້ຊ່ອຍໄປແລ້ວ. ໂອ້ ໜັກຕິທຸຍເດີພໍ່ໃຫຍ່ເດີນີ້. ອັນນີ້ກໍຈັບ MC ຂ້ອຍຜູ້ໜຶ່ງແລ້ວ. ອໍ MC ອີກໄດ໋ນີ້ຮະ. ອໍ ບໍ່ແຫຼະ ທີ່ນີ້ເນາະ ເປັນ FC ທັງເປັນເນາະ ຕະຫຼອດໃຕ້. ເຈົ້າ ໄປໃສມາໃສກັນ ຫຼາຍໆເດີພໍ່ໃຫຍ່ເດີ. ຂອບໃຈຫຼາຍໆ. ເອົາ ນີ້ແຫຼະ ກະຄິດວ່າມື້ອື່ນຊິໄດ້ກິນ. ບໍ່ແລ້ວ ມັນບໍ່ທັນຮອດມື້ງາມຍາມດີໄດ໋ນີ້ນະ ຂ້ອຍກະ ເອົາແຫຼະ ຕ້ອງ ຫາ ຊອຍໜັງກ່ອນ. ໂອ້ ຊອຍໜັງເນາະ ພໍ່ແພດບໍ່ມາບໍ່ ພໍ່ແພດນີ້? ມາ ມາ. ມາຊອຍນຳກັນເນາະ. ມາໃຫ້ເພິ່ນ. ພໍ່ແພດເອົາຕົວນີ້ໄດ້ມາຊົມ. ໃສຫາພໍ່ໃຫຍ່? ຂອງວຽງຈັນນີ້ບໍ່ຄືຂອງສະຫວັນເນາະ. ຂອງວຽງຈັນ ພໍ່ແມ່ພີ່ນ້ອງ ຂອງວຽງຈັນຕ່າງຫາກແນວໜຶ່ງນີ້. ເຈົ້າວ່າໃສ່ຂຽດໃສ່ກົບເຕັມຂອງອັນນີ້ນັ້ນ ຫ້ວຍ. ໃສ່ພໍ່ໃຫຍ່ ເບິ່ງຄັກໆເນາະພໍ່ໃຫຍ່ ເບິ່ງຄັກໆເນາະພໍ່ໃຫຍ່. ປິ່ນມາເບິ່ງຄັກໆເນາະ ບໍ່ແຫຼະຊິໄປກັອບປີ້ ເບິ່ງດູນີ້. ໂອ້ ເຮັດເປັນບໍ່ ບໍ່ແຫຼະ? ເຈົ້າເຮັດເປັນບໍ່ ສານເປັນບໍ່ເຂົ້າແນວນີ້? ເບິ່ງດູພໍ່ໃຫຍ່ ຢູ່ສະຫວັນນີ້ບໍ່ມີຜູ້ສານ. ມັນບໍ່ສະຫວັນນີ້ໄດ໋ ສະໜຸກເດີ. ສານມາຈາກອັນວຽງຈັນນີ້. ປາໂຕ ອັນສະໜຸກ ເຈົ້າອັນຂຸດຈິລໍເຕັມນີ້ນັ້ນ ສາມມື້ເຕັມບໍ່? ອໍ ໄດ້ຢູ່ລ້ານໜຶ່ງຂາຍນີ້. ຂາຍໄດ້ເປັນລ້ານນະ. ຄັກເນາະພໍ່ໃຫຍ່ເນາະ. ຄັກໆ ເຈົ້າ ຂອບຄຸນຫຼາຍໆເດີ ຜູ້ທີ່ສານຂອງມາໃຫ້ເດີ. ໃຫ້ຢູ່ດີມີແຮງ. ໃຫ້ຖືກເລກບໍ່ພໍ່ໃຫຍ່? ຮະ? ໃຫ້ຖືກເລກບໍ່? ໃຫ້ຖືກເລກສາມໂຕ. ໂອ້ ຖືກເລກສາມໂຕ. ຖືກເລກຖືກຫວຍ. ແນວໃດກໍດີ. ອໍ ເບີໜຶ່ງພຸ້ນໄດ໋ເນາະ. ອໍ ເບີໜຶ່ງແລ້ວນີ້ ເພິ່ນໃສ່ມານີ້. ທັງບໍ່ຄືກັນຈັກດີ້ເນາະ ຂອງວຽງຈັນ ຂອງວຽງຈັນກັບຂອງສະຫວັນບໍ່ຄືກັນເດີ. ຂອງສະຫວັນນີ້. ພໍ່ແພດໄດ້ຂອງມາງານດອງເນາະ. ເບົາເປັນ ເບົາແຫຼະ ມັນໄດ້ເບຍມາບໍ່. ແພດນ້ອຍນີ້ ອັນຜູ້ໃຫຍ່ອັນໃຈດີເພິ່ນຝາກມາແຕ່ວຽງຈັນໄດ໋ນີ້ໄດ໋. ໂອ້ ນັ້ນບໍ່ພໍ່ໃຫຍ່? ບ້ານເພິ່ນ ບ້ານເກີດເມືອງນອນຢູ່ບ້ານດົງກິໂລ ວຽງອັນນີ້ໄດ໋ ລົງເຫັນນີ້ໄດ໋ ບ້ານອັນຜູ້ເຈົ້າຂອງນີ້ໄດ໋. ເອົາແລ້ວ ຄົນໃກ້ໆເດ້ຊະເນາະ. ເພິ່ນລະຂຶ້ນໄປຢູ່ວຽງຈັນນີ້ 40 ປີແຫຼະ. ປາດໂທ້ ຈົນລືມບ້ານລືມເຮືອນ ລາວກໍດີແລ້ວ ຂຶ້ນໄປພຸ້ນແລ້ວກໍ ສະບາຍດີເດີ ຄິດຮອດຄິດເຖິງກັນແລ້ວ ຄິດພາບ. ໂອ້ຍ ບໍ່ຢາກໃສ່ແວ່ນ ກ່ອນເດີ ໂອ້ຍ ຈະຖືກແລ້ວວ່າ ບໍ່ໄດ້ໃຊ້ຍ້ອນ ຫຼໍ່ອີກແລ້ວ. ໂດຍ ປ້າ ມາມອບເບຍໃຫ້ພໍ່ໃຫຍ່ວ່າໄດ໋. ໂອ້ ຊື້ເບິດເທົ່າໃດວະ 200,000 ບໍ່ ແສນປາຍ ບໍ່ 200,000 ນີ້ແຫຼະ. ບອກລາວເຮັດມາອີກຕິ. ໂອ້ ດອງພຸ້ນໄດ໋ ງານດອງພຸ້ນໄດ໋. ໂອ້ 10 ປີກໍບໍ່ຂາດດອກເຂົາແລ້ວ. ບໍ່ແລະ ຍັງບໍ່ເອົາງ່າຍບໍ່ແລະ ບໍ່ມີເງິນແຕ່ງ. ຈັ່ງໃດ FC ຊາວລະນ້ອຍຊິຊ່ອຍ. ຄັກອີ່ຫຼີ ວັນນີ້ ມັນກໍ ຕາມ FC ໂລດ ໃຫ້ໄດ້ໄວໆເດີ. ຈັ່ງຊີ້ແຫຼະລູກຫຼານເອີຍ ກໍຄືກັນກັບປຸກເຮືອນໃໝ່ໃສ່ຫຍ້າເຕັມໃດ໋. ເອົາເມຍໃໝ່ນີ້ກໍ ກໍຍັງບໍ່ໄດ້ມີຄອບຄົວ ກໍບໍ່ທັນໄດ້ກວ້າງຂວາງນະ ເອົາໃໝ່ ແມ່ນຫຍັງຄືກັນເດ້. ເຮົາຖາງໄຮ່ກໍຄືກັນ ຖາງໃໝ່ນີ້ກໍບໍ່ຄືໄຮ່ເກົ່າເຮົາໄດ໋ນີ້. ເອົາແລ້ວ ແນວນັ້ນບໍ່ພໍ່ໃຫຍ່? ບໍ່ຄືໄຮ່ເກົ່າ. ຂອບຄຸນຫຼາຍໆ ອັນນີ້ກໍລູກຫຼານນີ້ມາ. ອໍ ມີແຕ່ຄົນມາຊ່ອຍບາດນີ້ເນາະ. ບໍ່ທັນຮອດມື້ງາມຍາມ. ອໍ ໂຕເປັບຊີ. NP ເດີນີ້ເດີ ໂຊກໝານເດີ. ອັນໃດກໍດີ ໄດ້ຜູ້ລະຢ່າງເນາະນີ້. ອັນນີ້ເບົາແພດນ້ອຍນີ້ ນີ້ໂຕນີ້ ອັນນີ້ເບົາແລ ອັນນີ້ເບົາຫຍັງກ່ອນນີ້ນະ? ເບົາສີລັດ. ເບົາສີລັດບໍ່? ເອົາກະດຽວເບົາແລອີກ. ຂອບບຸກຂອບຫໍ່ນຳຫຼາຍໆເດີນີ້ກໍດີເດີ. ຊ່ອຍເຮືອນກ່ອນ ແລ້ວກໍຍັງມີມື້ງາມຍາມດີພຸ້ນແຫຼະນີ້ກໍດີ. ຈັ່ງຊິຮອດຊິເຖິງລູກຫຼານນີ້ໄດ໋. ແຕ່ວ່າບໍ່ໃຫ້ປະໃຫ້ຖິ້ມມັນ. ເອົາ ເຂົ້າມາໄດ້ໄໝ? ນີ້ກໍດີລະ. ໂອ້ ເນາະ. ຢ່າລືມມາຟ້ອນລຳວົງເດ້ເນາະ ຕຸຈາເນາະ. ສ່ຳດາລາພໍ່ໃຫຍ່ເນາະ ພໍ່ໃຫຍ່. ຈັດຢູ່ນີ້ເລີຍ. ຂ້ອຍມອບໃຫ້ພວກເຈົ້າໄດ້ເລື່ອງຟ້ອນເລື່ອງສາຍນີ້. ອໍ ໂຕພໍ່ໃຫຍ່ມອບໃຫ້ພໍ່ແມ່ພີ່ນ້ອງເອີຍ. ຖິ້ມເອງເນາະ. ຂ້ອຍກໍວ່າ ຈັກມັນຊິ ອ້າວ ຊ່າງເຂົາເຈົ້າຍັງບໍ່ມາເຮັດຢູ່ບໍ່? ໂຊກກັບຊວຍເຂົ້າພ້ອມດຽວ. ເອົາແລ້ວ ຄືເປັນອັນນັ້ນເນາະພໍ່ໃຫຍ່. ໂຕນັ້ນນະເປັນອັນຊວຍ ໂຕນີ້ເປັນອັນໂຊກ. ເອົາແລ້ວ ເຮືອນບັດເຮືອນເພ. ອັນນີ້ແຫຼະເພິ່ນວ່າໄດ້ເຕົ່າແລ້ວເສຍໝາ. ເອົາແລ້ວ ຂ້ອຍນີ້ແລ້ວ ໄດ້ເຕົ່າເສຍໝາແລ້ວ ໄດ້ແມ່ເຈົ້າເຮືອນມາເນາະ ຄອບຄອງເຮືອນຊານແລ້ວ. ບັດເຮືອນບັດເພ. ເອົາເລີຍ. ຄິດແນວໃດຈັ່ງວ່າຄາແລ້ວຂ້ອຍກໍດີ. ໂອ້. ຄາໃນໂຕນີ້ແຫຼະ. ເພິ່ນວ່າໄດ້ປາເຕົ່າເສຍໝານັ້ນ. ບໍ່ພໍ່ໃຫຍ່ ເອົາເມຍມານີ້ເບິ່ງລາຍມືເມຍຢູ່ບໍ່ ແມ່ນຢູ່ບໍ່ ຂອງແທ້ຫຼືບໍ່? ເອີ ວ່າຊິເອົາຊຸດທ້າຍບັດນີ້ແຫຼະ. ໂອ້. ຂ້ອຍກໍຄິດວ່າ ເຈົ້າ ລາວກໍ ແມ່ລາວໂທມາ ເປັນໃດ ມຶງຢູ່ໄດ້ບໍ່ ບໍ່ເມືອແຫຼະ ລາວວ່າ ບໍ່ເມືອແຫຼະ ລາວຮັກແມ່. ໂອ້ ບໍ່ເມືອຈັ່ງໃດກໍເນາະ. ແຕ່ວ່າລາວກໍເປັນຄົນແກ່ຜູ້ໜຶ່ງຢູ່ ລາວເວົ້ານະ. ແຕ່ວ່າຂ້ອຍຢູ່ໃນ ລາວຮັກແພງຊີ້ນະ. ໂອ້. ເລື່ອງເມຍນີ້ຂ້ອຍກໍບໍ່ໄດ້ເຄີຍວ່າຮ້າຍ ວ່າດ່າ ວ່າຂ້າ ວ່າຕີຈັກຄົນ. ແຕ່ວ່າບັດເຂົາໜີເຂົາໄປແລ້ວ ເຂົາຊິຮ້າຍປ້າຍສີຂ້ອຍຊື່. ໂອ້. ຄັນລາວນະ ເຂົາຢາກວິດໂຕກັນເນາະ ພໍ່ໃຫຍ່ເນາະ. ເອີ ຄັນເວົ້າແລ້ວນົກຫົວພູໜູໄປໄມ້. ເອົາແລ້ວ. ບໍ່ເຄີຍເຂົ້າບ້ານເຂົ້າເມືອງ. ໂດຍ. ລັກອາຍ ບໍ່ແມ່ນວ່າບໍ່ຢາກມາດອກ ລັກອາຍບັດນີ້. ໂອ້. ຈັກເພິ່ນຊິເຮັດແນວໃດ. ເຈົ້າ. ແລ້ວບໍ່ຄືເຮົາ. ຈັກເພິ່ນຊິມ້ຽນເມົ້າໄປໄດ້ເນາະ ພໍ່ໃຫຍ່ເນາະ. ມາພໍແຮງເລີຍເນາະ. ໂດຍ. ຍັງກໍດີ ແຕ່ເຂົານະມັນຈັກເຮັດໄດ້ ລັກອາຍແຫຼະ. ເພິ່ນບໍ່ຫາລົງ. ຕູ້ຈານ ອັນນີ້ໄປຫາເອງບໍ່ ຫຼືວ່າ FC ມີຄົນແນະນຳບໍ່ ຫຼືວ່າແນວໃດ? ອັນຜູ້ເມຍນີ້ບໍ່? ໂດຍ. ເມຍຜູ້ນີ້ແຫຼະ. ເມຍຜູ້ນີ້ນັ້ນກໍໂທຫາກັນ. ເອົາແຫຼະ. ແລະເບື້ອງໜຶ່ງເບື້ອງສອງ ແລ້ວກໍນ້ອງຊາຍໝໍຫຼາຍຢູ່ພຸ້ນນະ. ໂອ້. ຕິດຕໍ່ໃຫ້. ຕິດຕໍ່ ແລ້ວກໍໄປກັບອັນເບົາແຫຼະ. ນັ້ນ. ເບົາຫຼາຍຜູ້ນັ້ນແຫຼະ. ແລ້ວໄປກັບເບົາແຫຼະອີກ. ໄປກັບເບົາແຫຼະ. ບໍ່ ຕອນນັ້ນໄປກັບເບົາແຫຼະນີ້. ເຈົ້າ. ໄປເວົ້າຜູ້ນັ້ນ ແລ້ວກໍບໍ່ເອົາກັນ. ອໍ. ບັດນີ້ຜູ້ສອງແຫຼະ ນ້ອງຊາຍຜູ້ນັ້ນໂທມາ ເປັນໄດອ້າຍ ເອົາແລ້ວບໍ່ເມຍ? ຍັງບໍ່ໄດ້ເອົາ. ເອົາອີກ. ຊິເອົາຢູ່ບໍ່? ເອົາຢູ່ ກໍແນວວ່າບໍ່ເອົາ. ໂອ້. ໂອ້ ຄົນນີ້ງາມຈົບຢູ່ໃດວ່າຊັ້ນ ຈຳບ້ານຈຳເມືອງຫັ້ນແຫຼະວ່າຊັ້ນ. ພວກເຂົາວັດເຂົາວາໄດ້ວ່າຊັ້ນນະ. ໂຍ ເພິ່ນເວົ້າແນວນັ້ນກໍເອົາແລ້ວ. ເອົາແລ້ວເນາະ ພໍ່ໃຫຍ່ເນາະ. ຊິໄປເບິ່ງຊະກ່ອນ ຄັນເຈົ້າບໍ່ມັກແລ້ວກໍຢ່າ ແລ້ວໂທໄປໃຊ້ຕົວເອງເລີຍ. ມັນນ້ອງຊາຍເອົາເບີມາໃຫ້ ໂທ ເປັນແນວໃດ ເຈົ້າຊິເອົາບໍ່ຂ້ອຍ? ຂ້ອຍຄົນເຖົ້າໄດ໋ວ່າ ເຖົ້າປານໃດລາວວ່າ. ເອີ. ໂຍ ຫວ່າງ 120 ພຸ້ນແຫຼະໂຍ. ບໍ່ ລາວວ່າ ຄົນ 120 ນີ້ມັນຍັງໄປໄດ້ຢູ່ ຂ້ອຍໄປໄດ້ທົ່ວເບິດໄດ໋ວ່າ ເຊໂປນ ເມືອງພີນ ພຸ້ນແຫຼະ ຮອດເຊກອກ ເຊກອງ ອັດຕະປອກ ຕະປື ວຽງຈັນ. ເອີ ໄປໄດ້ເບິດບໍ່? ບໍ່ວ່າຕິລາວວ່າ ຄົນ 120 ນີ້ ຊິໄປໄດ້ທົ່ວທີບ. ເອີ. ບໍ່ໄດ້ 120 ບໍ່ຄື 120 ໃດ໋ ຂ້ອຍວ່າ. ເອີ. ເອົາດູດ ຄືກັນກັບເງິນ 120 ໂດລານີ້ ບັດເໜືອກວ່າ 120 ກີບເຮົາ. ເອົາແລ້ວແນວນັ້ນບໍ່ພໍ່ໃຫຍ່? ຂ້ອຍ ເອົາ ເຈົ້າຈັ່ງວ່າແນວນັ້ນ ອາຍຸເຈົ້າ 120 ໄປແລ້ວ ຊິເໜືອຄົນທັງຫຼາຍລາວວ່າ. ບໍ່ໄດ້ ຂ້ອຍມັນອາຍຸຍືນຢູ່ແລ້ວ 120 ນັ້ນບໍ່ທັນເຄິ່ງ ເຄິ່ງອາຍຸຂ້ອຍນັ້ນ. ໂອ້ ຂ້ອຍຢາກເຫັນໜ້າເຈົ້າເດ້. ເອົາ ຢາກເຫັນຫຍັງຊິເຫັນຢູ່ດອກ. ບໍ່ພໍ່ໃຫຍ່ ຖາມແດ່ພໍ່ໃຫຍ່ ພໍ່ໃຫຍ່ນີ້ມັກແທ້ບໍ່ຜູ້ນີ້ ພໍ່ໃຫຍ່ມັກແທ້ແລ້ວບໍ່? ອັນເມຍນີ້ ແມ່ນແຫຼະ ມັກໃນໃຈແລ້ວບໍ່ພໍ່ໃຫຍ່? ເອີ ກໍບໍ່ເວົ້າແນວນັ້ນກໍດີ. ຄັນວ່າເຮົາບໍ່ມັກແທ້ເນາະ ກໍເອົາມາບໍ່ໄດ້. ໂອ້. ຂ້ອຍກໍຂຶ້ນໄປເບິ່ງຊະກ່ອນ ຂຶ້ນໄປເບິ່ງ ແລ້ວກໍນັ່ງລົງມາແຫຼະ. ແລ້ວໝໍຫຼາຍລະຖາມລາວ. ເຈົ້າ. ເອົາໄດ້ບໍ່ວ່າຊັ້ນ. ເອົາໄດ້. ໂອ້ ໂອ້. ຂ້ອຍບໍ່ຕີດອກ. ສະແດງວ່າພໍ່ໃຫຍ່ນີ້ມັກແລ້ວເນາະ. ແມ່ນ. ເອີ ໄປແລ້ວເອົາໄດ້ ພໍ່ໃຫຍ່ນີ້ມັກ ແພງຂ້ອຍວ່າຊີ້. ໂອ້. ແລ້ວກໍໝໍຫຼາຍກໍມາຖາມຂ້ອຍ ເຈົ້າເອົາໄດ້ບໍ່ອ້າຍ? ເອົາໄດ້. ເຈົ້າຮັກແພງລາວບໍ່? ໂຍ ກໍຮັກແພງຫັ້ນແຫຼະເອີຍ. ແລ້ວມື້ໃດເຈົ້າຊິມາເອົາ? ເອົາເມືອມື້ນີ້ແຫຼ້ວ. ອໍ ໂຕ ປຸບປັບແບບເກົ່າ ເຊັ່ນເກົ່າເຊັ່ນເດີມ. ຖາມເບິ່ງແມ່ ແມ່ເຖົ້າກັນຢູ່ໃນເຮືອນ ແມ່ເຖົ້າກໍຂຶ້ນມາພີ້ລູກລາວວ່າ. ເອີ ແລ້ວຂ້ອຍກໍພາກັນຂຶ້ນ ບັດນີ້ໄປມື້ນັ້ນມັນຫ້າຄົນ ນ້ອງຊາຍຂ້ອຍ ແລ້ວກໍສ່ຽວຂ້ອຍ ແລ້ວກໍຫຼານຊາຍ ຫຼານສາວ. ເຈົ້າ. ໄປນຳກັນຫ້າຄົນ ພາກັນຂຶ້ນເຮືອນ ບັດນີ້ຊື້ເບຍນີ້ຫ້າລັງ. ປາດ. ແລະນ້ຳ ເປັບຊີ ນ້ຳມັນ ບໍ່ ນ້ຳເປັບຊີນັ້ນ ອັນນີ້ນັ້ນລັງໜຶ່ງ. ເອີ ແພັກໜຶ່ງ ລັງໜຶ່ງ. ແລະອັນນ້ຳກິນອີກກໍຫ້າ ເອີ ມາຊື້ຊີ້ນອີກ ຊີ້ນໝູ. ເອີ ກໍລ້ານໜຶ່ງ. ໂອ້. ແລ້ວກໍຊື້ອັນ ທີ່ສັງແດ່ ຫຼາຍຢ່າງນະ ຊື້ໄປ. ຂະໜົມໝົດແລ້ວເນາະ. ຄົນວ່າເຫຼືອເຮືອນແລ້ວບັດນີ້ ແລ້ວຂຶ້ນໄປແລ້ວ. ແມ່ເຖົ້າວ່າ ຫຼາຍໄດ໋ຂະດອງນີ້ ລູກເອົາໄດ້ບໍ່ວະ? ເອົາຫຼາຍປານໃດເນາະ. ງົວນະກໍມີງົວເປັນງົວຕາຍໄດ້ວ່າຊັ້ນ. ໄດ້ວ່າເຖິງຕາຍ ງົວເປັນງົວຕາຍເນາະ. ສອງໂຕນີ້ເນາະ. ໂຕເປັນນະຂ້າ ອັນໂຕຕາຍນະຂ້າ ໂຕເປັນນັ້ນລ້ຽງ. ເອີ. ເອົ້າ ຈັກມັນຫຼາຍໂຕແທ້ແມ່ເຖົ້າ ໂຕດຽວບໍ່ໄດ້ ບໍ່ໄດ້ຮີດແນວນັ້ນ ເອົາຢູ່ໃສໄປຄືກັນ. ຄັນເອົາໄດ້ແລ້ວກໍເອົາ ຮັກ ແຕ່ວ່າມື້ງາມຍາມດີພຸ້ນດອກ ຈະເອົາມາ ມື້ນີ້ນະໝູໂຕໜຶ່ງ. ເອີ ເງິນນັ້ນ 5 ລ້ານກັບ ອັນເຂົ້າພ້ອມນັ້ນນະ 5 ລ້ານ ມື້ນັ້ນ 5 ລ້ານ ໃຫ້ແມ່ເຖົ້ານັ້ນ. ບາດນີ້ລະ ເຂົ້າຫຼັກບ້ານນັ້ນ ຫຼັກບ້ານລະເມືອງ 3 ລ້ານ. ໂອ້. ແລະໝໍລ່າມອີກກະ 3 ລ້ານອີກໄດ໋ ໝໍລ່າມ. ໂອ້. ໝໍເປັນລ່າມນັ້ນ ຜູກແຂນນັ້ນ. ແລ້ວກໍແລ້ວໂຕນັ້ນແຫຼະກໍ ຖືວ່າໝົດ 11 ລ້ານ. ເນາະ ໃສ່ອັນ ແມ່ນບໍ່? ແມ່ນແລ້ວ. ພໍ່ໃຫຍ່ 11 ລ້ານແລ້ວໄດ໋. ບັດນີ້ໄລ່ໃສ່ເທິງນ້ຳ ເທິງໝູ ເທິງໄປຫຍັງບໍ່ຫັ້ນນະ ໝູນັ້ນກໍ ອັນຊື້ໄປແຕ່ພີ້ນັ້ນ 700,000 ໝູນ້ອຍນະ. ໂອ້ ແຕ່ວ່າໝູນ້ອຍສ່ຳຂານີ້ກໍໄດ້ເຂົາອະ. ມັນໄປຮອດພຸ້ນແລ້ວ ມັນເຫ່ຍຊະ ມັນອອກແຕ່ຖົງນັ້ນພຸ້ນ. ໂອ້ຍ ໝູນ້ອຍ ບັດນີ້ຈະໄດ້ຊື້ໃໝ່ບັດນີ້ ໝູນັ້ນກໍ 1,800,000. ພໍດີເປັນໝູປ່າແລ້ວເນາະ ມັນແລ່ນເຂົ້າປ່າເນາະ. ມາເຮັດນຳອັນຜີເຂົາເຈົ້ານັ້ນ ຈັ່ງໄດ້ເອົາມານັ້ນ. ແຕ່ເຂົາບໍ່ທັນຂ້າດອກ ເອົາເງິນໃຫ້ໝໍລາມຫັ້ນແຫຼະໄປຊື້ 1,800,000 ນະຫັ້ນດອກ. ກໍເລີຍພາກັນມາ ບັດນີ້ມາແຕ່ມື້ນັ້ນແລ້ວກໍແມ່ເຖົ້າກໍມາ ນ້ອງສາວຜູ້ໜຶ່ງ ແລ້ວກໍປ້າລາວຜູ້ໜຶ່ງ ມານຳກັນມື້ນັ້ນນະ ມາສົ່ງນີ້. ນະ ແລ້ວກໍພໍ່ໃຫຍ່ບ້ານເພິ່ນຫັ້ນແຫຼະເວົ້າຢູ່ ດຽວນີ້ເຈົ້າຊິບໍ່ມາສົ່ງລູກສົ່ງຫຼານເຈົ້າບໍ່? ດຽວນີ້ຫັ້ນ ລາງເທື່ອເມືອບັດລູກເຕັມເຮືອນຢູ່ ຢາກໄດ້ຜູ້ທີໜຶ່ງທີສອງຂຶ້ນມາກໍມີໄດ໋. ເອົາແລ້ວ ເມຍກໍມີ ເປັນສອງເປັນສາມກໍມີໄດ໋ ວ່າຊັ້ນນະ. ໂອ້ ກໍເລີຍມາເບິ່ງບໍ່ ນັ້ນນະບໍ່? ເລື່ອງຄົນນີ້ມັນຂີ້ຕົວະໄດ້ໄດ໋. ເອົາແລ້ວ ຢາກໄດ້ໃໝ່ອີກຊັ້ນນະ. ໂອ້ ກໍຈຳເປັນແລ້ວ ກໍແມ່ເຖົ້າກໍມາ ບັດນີ້ນ້ອງສາວກໍມາ ບັດນີ້ແມ່ເຖົ້າ ປ້າລາວນັ້ນກໍມາ ບັດນີ້ ເຈົ້າ ບາດນີ້ແຫຼະກໍມາແລ້ວກໍເບິ່ງເອົາ. ລາວກໍເບິ່ງ ເປັນຫຍັງແມ່ເຖົ້າມານີ້ກໍເຕັມໃຈບໍ່ພໍ່ໃຫຍ່? ເຕັມໃຈເລີຍເນາະ. ລາວກໍຖາມລູກ ລາວກໍຍິ້ມຫົວໄປເປີຍເລີຍເນາະ. ຍິ້ມໄປເປີຍແລ້ວເພິ່ນ ມຶງຊິຢູ່ບໍ່ມຶງ? ແຕ່ລາວກໍບໍ່ມີໃຜຢູ່ ຢູ່ລາວວ່າ ຢູ່ແລ້ວກໍເມືອ ກູຊິເມືອລາວວ່າ. ເອົາເລີຍ ຄັນວ່າຊິຢູ່ແລ້ວ ເວົ້າຄັກແນ່ໄດ໋ລາວວ່າ ບັດເມືອແລ້ວບັດວ່າ ຄິດຮອດບ້ານ ຄິດຮອດເຮືອນ ຄິດຮອດພໍ່ຮອດແມ່. ບັດຊິເວັນລາວອີກແລ້ວ ເມືອສົ່ງມຶງບໍ່? ແຕ່ລະມື້ນັ້ນ ແມ່ເຖົ້ານັ້ນໂທມາຖາມຄູ່ມື້ນະ ມຶງຢູ່ໄດ້ບໍ່? ໂອ້ຍ ຢູ່ໄດ້ ລາວກໍແພງເຮົາຢູ່ນະ. ລາວບໍ່ໄດ້ວ່າຫຍັງ. ແລ້ວແຕ່ເຈົ້າເດີ ເວົ້າໂລດເດ້. ຄັນວ່າ ໂອ້ຍ ຢູ່ບໍ່ໄດ້ ກິນບໍ່ໄດ້ ບໍ່ເປັນແລ້ວກໍຄືກັນສັນຍາ.